ມັນເຮັດສົມຜັກບໍ່ໄດ້ເດີ ຜັກບົ້ງເນາະ. ມື້ໜ້າທາງນ້ອງນ້ຳຊື້ມາໃຫ້ທາງນ້ອງນ້ຳເພິ່ນ ນ້ອງນ້ຳເພິ່ນຖາມວ່າ ຜັກບົ້ງນີ້ເຮັດສົມຜັກໄດ້ບໍ່ ເພິ່ນວ່າເນາະ. ທາງບ່າວເຜິ້ງກໍບໍ່ເຄີຍ ພີ່ນ້ອງເນາະ. ໃສ ເອົານີ້ຕອກກັບມືເອງ ຈົນດຳໝົດ. ອໍ ຈົນຂຽວ. ທາຢາແລ້ວບໍ່ນີ້? ບໍ່ໄດ້ທາ. ຢາມົງຢາມົງກໍບໍ່ມີຊ້ຳ. ໂດຍ. ພີ່ນ້ອງເນາະ. ພີ່ນ້ອງເນາະ ຕັດພາບມາອີກບາດນີ້ກໍຢູ່ທາງບ້ານນ້ອງນ້ຳເຮືອນງາມອີກຄືເກົ່າ ພີ່ນ້ອງເນາະ. ຍັງແວະວຽນກ່ຽວມາຊົມເຮືອນງາມຂອງນ້ອງເພິ່ນເນາະ. ມາແວະເບິ່ງວ່າທາງເພິ່ນມີການຕຽມຄວາມພ້ອມອີ່ຫຍັງແດ່ເນາະ. ແຕ່ທາງນ້ອງເພິ່ນບອກວ່າ ການຕຽມຄວາມພ້ອມນັ້ນຊິເປັນມື້ອື່ນ ພີ່ນ້ອງເນາະ. ພີ່ນ້ອງ ໃສເດ້ເນາະ. ທາງອາຈານລາວເພິ່ນກໍເຂົ້າມາ ທາງບ່າວນ້ອຍຊຽງລາຍກໍເຂົ້າມາແລ້ວ ພີ່ນ້ອງເນາະ. ເພາະວ່າເພິ່ນຊິມາຊ່ອຍກັນຕຽມງານມື້ອື່ນບໍ່ເນາະ. ໂອ້ ສະບາຍດີທາງບ່າວນ້ອຍຊຽງລາຍ. ລູກເຂີຍກົກ ລູກເຂີຍຫຼານ ເຂີຍຫຼານ ເນາະ. ມາແລ້ວມີແຕ່ມ່ວນແຕ່ຫົວທາງນີ້ເນາະ ພີ່ນ້ອງເອີຍເນາະ. ແມ່ນໆ ໂອ້ ເພື່ອນ ຫາກໍມາຮອດບໍ່? ພັກຟື້ນຫຼາຍມື້ເຕີບໄດ໋ ບໍ່ເຄີຍຫຼາເອີຍ. ເປັນຫຍັງ ບໍ່ສະບາຍບໍ່? ແມ່ນ ຢູ່ຄືມີໃຜມາສຽບເອິກຂ້ອຍໄວ້ຢູ່ເດ້ ເອົາໄມ້ມາສຽບເອິກຂ້ອຍໄວ້. ກັບເມືອກະທັນຫັນເລີຍມື້ນັ້ນກໍໄດ້. ເຈົ້າຂຶ້ນມາມື້ໃດເຈົ້າ? ຂຶ້ນມາໄດ້ສອງສາມມື້ແລ້ວເດ້ນີ້. ລົງໄປບ້ານຈັກມື້ຊະ? ລົງໄປບ້ານສອງມື້ ນອນສອງຄືນເນາະ. ກັບຂຶ້ນມາໄວຢູ່ເນາະ. ໂດຍ. ຂ້ອຍຕິ ເຄິ່ງເດືອນ ເຄິ່ງເດືອນຈຶ່ງໄດ້ມາໃໝ່. ແມ່ນໆ. ອໍ ໂຕ ຂອງແທ້ອັນນີ້ເນາະ. ແມ່ນ ສຽງຈົນປ່ຽນພຸ້ນແຫຼະ ເນາະ ພີ່ນ້ອງ. ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼ້າອີກຄືເກົ່າ ພີ່ນ້ອງເອີຍເນາະ. ທາງອາຈານລາວເພິ່ນກໍມາແນະນຳທາງນ້ອງເພິ່ນວ່າ ເຮືອນອັນນີ້ຫຼັງນີ້ເນາະ ເປັນກຳມະສິດຂອງໃຜ ພີ່ນ້ອງເນາະ. ໃຫ້ທາງອັນອາຈານລາວເພິ່ນແນະນຳນ້ອງເພິ່ນກ່ອນກໍແລ້ວກັນ ພີ່ນ້ອງເນາະ. ທາງບ່າວເຜິ້ງຊິພາໄປເບິ່ງທາງນ້ອງຊາຍຂອງນ້ອງນ້ຳວ່າເພິ່ນເຮັດອີ່ຫຍັງ ພີ່ນ້ອງເນາະ. ໄປພີ່ນ້ອງ. ໃສເນາະ ເມື່ອກີ້ເຫັນງຸບງອມງຸບງອມຢູ່ ບໍ່ຢູ່ ພີ່ນ້ອງເນາະ. ຍາມຄ່ອຍຄ່ຳແລງລົງນີ້ ອາກາດກະເລີ່ມເຢັນເຂົ້າມາແລ້ວ ພີ່ນ້ອງເນາະ. ໂດຍ ສະບາຍດີເດີ ສະບາຍດີ ເຈົ້າ. ຕ່າງຈາກເມື່ອກ່ອນ ເມື່ອກ່ອນ ມາຟັງທາງອາຈານລາວເພິ່ນ ເຫຼືອງແຮງ ພີ່ນ້ອງເອີຍເນາະ. ອັນນັ້ນ ມາຟັງທາງອາຈານລາວເພິ່ນແນະນຳກ່ອນ ພີ່ນ້ອງເນາະ. ໂດຍ. ໂດຍ ສະບາຍດີອີກເທື່ອໜຶ່ງເດີພີ່ນ້ອງ. ໂດຍ ໂດຍ ໂດຍ. ບ່າວເຜິ້ງເນາະ ສະບາຍດີເຈົ້າເນາະ. ບ່າວນ້ອຍນຳ. ໂດຍ ສະບາຍດີເດີ ທາງອາຈານ. ສະບາຍດີ ສະບາຍດີ. ສະບາຍດີເດີພີ່ນ້ອງເດີເນາະ. ສະບາຍດີ ຄືຕ່າງຈາກເມື່ອກ່ອນເນາະ ຕ່າງຈາກເມື່ອກ່ອນ ທີ່ທີມງານເຮົາເຂົ້າມາເນາະ ເພາະວ່າຕອນນັ້ນນ້ອງເພິ່ນກໍຄື ໂອ້ ຕອນນັ້ນກໍໂຕເພິ່ນກໍເຫຼືອງແຮງ ບໍ່ໄດ້ຄືຕອນນີ້. ໃສແລ້ວເນາະ ຕອນນີ້ເນາະ. ແມ່ນ ຕອນນີ້ຄືແບບໜ້າຕາສົດໃສຂຶ້ນຫຼາຍ. ຄົນກໍໃສ ເຮືອນກໍໃສ ບາດນີ້ ພີ່ນ້ອງເອີຍເນາະ. ແລ້ວກໍລາວກໍບໍ່ຄ່ອຍໄດ້ເປັນວິນປານໃດນະ ເປັນວົງເປັນວຽນປານໃດ ກໍມື້ນີ້ເນາະ. ແມ່ນ ຕອນນັ້ນນະຄືແບບເຮັດວຽກແບບຄ່ອນຂ້າງຊິແບບລຳບາກຫັ້ນນະ. ແມ່ນໆໆ. ຕອນນີ້ກໍມີເຮືອນມີຊານແລ້ວ ກໍຄືແບບເນາະ ໃນອະນາຄົດນ້ອງເພິ່ນກໍຢາກໄປເຮັດວຽກເຮັດງານກໍໄປເຮັດໄດ້ບາດນີ້ເນາະ. ແມ່ນໆ. ຊິໄດ້ແບບນອນຫຼັບສະບາຍແຫຼະ ເວລາມາແຕ່ເຮັດວຽກເຮັດງານກໍໄດ້ ບໍ່ຕ້ອງກັງວົນແລ້ວວ່າເຮືອນເຮົາຊິລົ້ມຊິເຊຫັ້ນນະ ພີ່ນ້ອງເອີຍເນາະ. ແໜ້ນໜາດີ ມີສ້າງດີເນາະ. ແມ່ນ ສ້າງແຫຼະ ຄືແບບແໜ້ນໜາດີແລ້ວເຮືອນ. ແລ້ວຮຽບຮ້ອຍບໍ່ບາດນີ້? ໂດຍ ຄົບຮຽບຮ້ອຍບໍ່ອາຈານ? ກໍຄືແບບຄົບຮຽບຮ້ອຍແລ້ວແຫຼະເນາະ. ໂອ້ ຂາດແຕ່ໄຟຟ້າຢ່າງດຽວ ທີ່ວ່າເພິ່ນຍັງບໍ່ໄດ້ມາເຂົ້າໃຫ້ເນາະ. ໂອເຄ ແຕ່ວ່າໄຟຟ້າອີ່ຫຍັງກໍມີຄົບຮຽບຮ້ອຍແລ້ວແຫຼະເນາະ. ຄົບ ພີ່ນ້ອງ. ອີ່ຫຍັງເພິ່ນ ທີ່ວ່າເພິ່ນປິດເພິ່ນຫຍັງໝ່ອງຫ້ອງນ້ອງນ້ຳນະ ມື້ນັ້ນຂ້ອຍຄິດວ່າແປ້ນໄມ້ພາສະຫຼ້າເບິດເນາະ ໃນໝ່ອງຫ້ອງນະ ກໍເລີຍວ່າ ບໍ່ໄດ້ໃຫ້ເພິ່ນປິດໃຫ້ ຄັນວ່າມັນບໍ່ພໍກໍບໍ່ເປັນຫຍັງຫັ້ນນະ ມື້ນັ້ນນະ. ບັດນີ້ເພາະວ່າເຮັດໄມ້ເຊີລ່າ ເພິ່ນວ່າໄປຢູ່ມຸມນັ້ນ ເພາະວ່າເພິ່ນເອົາໄປປົກມ້ຽນ ພີ່ນ້ອງເນາະ ກໍເລີຍບໍ່ໄດ້ບອກຊ່າງໃຫ້ເພິ່ນປິດຫັ້ນ. ພໍດີວ່າບ່າວຊຽງເພິ່ນເຫັນ ກໍເລີຍວ່າເອົາມາປິດໝ່ອງຫ້ອງນ້ອງນ້ຳໃຫ້ມັນແລ້ວຊະ ພີ່ນ້ອງເນາະ. ດີກວ່າປະໄມ້ຖິ້ມໄປຊື່ໆເນາະ. ແມ່ນແຫຼະ ກໍດີແລ້ວເນາະ. ແມ່ນແຫຼະ ແມ່ນແຫຼະ ເພິ່ນປິດອີ່ຫຍັງໄວ້ໃຫ້ນ້ອງເພິ່ນຮຽບຮ້ອຍແລ້ວ ພີ່ນ້ອງເນາະ. ປິດແລ້ວ ເວລາອັນເພິ່ນປີນອີ່ຫຍັງເຂົ້າກໍບໍ່ສາມາດເຂົ້າໄດ້. ສົມມຸດວ່າມີໂຈນເຂົ້າຝັ່ງເຮືອນ ຝັ່ງຫ້ອງພໍ່ລາວຊະ ກໍຊິບໍ່ສາມາດເຂົ້າໄດ້ເນາະ ເພາະວ່າປິດອັດເບິດແລ້ວເດ້. ສ້າງແຫຼະ ເຮັດແໜ້ນໜາດີເນາະ ແມ້ແຕ່ຂີ້ກ້ຽງມັນຈະຊິເຂົ້າບໍ່ໄດ້ແລ້ວບາດນີ້. ກໍເນາະ ຜົນງານຂອງເພິ່ນກໍຖືວ່າແບບໂອເຄແລ້ວເນາະ. ຕໍ່ໄປນີ້ກໍສົມມຸດວ່າມີເຮືອນຫຼັງໃໝ່ກໍຊິ ນີ້ແຫຼະ ຊິພາກັນຈ້າງເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ແມ່ນ ເພາະວ່າເຮືອນ ເບິ່ງແລ້ວກໍຄືແບບເນາະ ງານລະອຽດພີ່ນ້ອງເນາະ. ແບບເພິ່ນແກ້ໄຂໄດ້ສະດວກນະ ແມ່ນໆ ແບບມັນຕິດຂັດໜ້ອຍໜຶ່ງ ເພິ່ນແກ້ໄຂໄດ້ໂລດ ເພາະວ່າຊ່າງ ຄືແບບລາວບອກໃຫ້ຕິໄດ້ຫັ້ນນະ. ແມ່ນ. ລາວວ່າສາມາດແບບຕິໄດ້ໂນ່ນນີ້ນັ້ນ ລາວວ່າ ກໍເລີຍວ່າເອົາລາວນີ້ແຫຼະພີ່ນ້ອງເນາະ. ແບບວ່າຊ່າງບາງຄົນເພິ່ນວ່າຕິເພິ່ນຫຼາຍເພິ່ນກໍຮ້າຍໄດ໋. ຮ້າຍໄດ໋. ແມ່ນ. ແຕ່ວ່າເພິ່ນກໍຊິຄຽດໃຫ້ເຮົາພຸ້ນແຫຼະພີ່ນ້ອງເນາະ. ແຕ່ວ່າເພິ່ນກໍບອກໄວ້ໃນຄລິບເລີຍນີ້ນະ ສາມາດແບບຕິຕຽນໄດ້ເລີຍ ສົມມຸດວ່າມັນບໍ່ງາມ ອີ່ຫຍັງບໍ່ຈົບບໍ່ງາມກໍບອກເພິ່ນໄດ້ ເພິ່ນວ່າເນາະ. ອັນນີ້ມັນກໍເນາະ ຄັນວ່າເປັນໄມ້ແບບຫຼາຍປີໄປ ແບບຄືເຮືອນນ້ອງປູນານະ ແບບວ່າໄມ້ປະມານ 4-5 ປີນະ ແມ່ນແທບຊິບໍ່ເປັນຫຍັງເລີຍໄດ໋. ແມ່ນ ເຮືອນນະ. ອໍ ແບບຢູ່ໄດ້ຮ້ອຍໆປີເລີຍ. ໄມ້ ມັນເປັນໄມ້ເກົ່າເດ້ ໄມ້ໃໝ່ເຮືອນນ້ອງນ້ຳຍັງແບບ ເພິ່ນເນາະ ມັນຕາກແດດຕາກຫຍັງໄປແລ້ວມັນຢາກຫ້າວຫັ້ນນະພີ່ນ້ອງ. ແມ່ນເນາະ ນ້ຳເບິດ. ແມ່ນ ຖືວ່າເຮົາຊິເຮັດດີສ່ຳໃດມັນກໍຕ້ອງແບບມີ ຕະປູຢາກພົ້ນແດ່ ຕະປູຢາກ ເອົາ ກະສ່ຳນີ້ກໍຖືວ່າໂອເຄແລ້ວງານເນາະ ມັນກໍຜ່ານແລ້ວພີ່ນ້ອງເອີຍເນາະ. ໄມ້ດິບເດ້. ແມ່ນ ເສົາຊິວນີ້ຄືແບບຕາກແດດໄວ້ນີ້ມັນກໍຢາກແຫຍະຢາກຫຍັງແດ່ແຫຼະພີ່ນ້ອງເນາະ. ຄັນວ່າເປັນໄມ້ເກົ່າຄືແບບລຸ້ນ ໂອ້ ລຸ້ນບ້ານນ້ອງປູນານີ້ ໂອ້ ແບບສຸດຍອດເລີຍ ແໜ້ນໜາຄັກແຮງພີ່ນ້ອງເອີຍເນາະ. ແມ່ນ. ແຕ່ອັນນີ້ກໍຖືວ່າໂອເຄລະງານເນາະ. ແມ່ນ. ຜ່ານພີ່ນ້ອງເອີຍເນາະ. ຜ່ານແລ້ວ. ເນາະ ເບິ່ງສີເອົາພີ່ນ້ອງເອີຍເນາະ ຜ່ານບໍ່ຜ່ານກໍເບິ່ງນຳ ແມ່ນ ນີ້ແຫຼະ ນຳຕານຳຫຍັງເຮົານີ້ກໍຖືວ່າໂອເຄແລ້ວ. ພໍ່ແມ່ ຂະໜາດວ່າຜູ້ເຈົ້າເພິ່ນຍັງໂອເຄແລ້ວເນາະ. ບໍ່ຮູ້. ບໍ່ຮູ້ບໍ່? ໂດຍ ຫາກແຕ່ມາແຕ່ຫຼິ້ນ. ໂອ້ ແຕ່ຫຼິ້ນ. ມື້ນີ້ກໍໄດ້ມາຖາມນີ້ແຫຼະ ເລື່ອງແນວຢູ່ແນວກິນເພິ່ນ ແຕ່ທາງອ້າຍບໍ່ໄດ້ມີເດີ. ໂດຍ. ທາງອ້າຍບໍ່ໄດ້ມີເລື່ອງອາຫານການກິນເນາະ ກໍບໍ່ໄດ້ມີ ກໍມີແຕ່ມື້ຂຶ້ນເຮືອນຂຶ້ນຊານພຸ້ນແຫຼະ ຊິມາຕູດນຳ ມາຕູດນຳນ້ອງນ້ຳໄປໜ້ອຍເນາະ. ຕູດນຳລຸງໜວດ. ຮະ? ຕູດນຳລຸງໜວດ. ຕູດນຳລຸງໜວດ. ແມ່ນ. ລຸງໜວດເພິ່ນແຈ້ງຂ່າວດີບໍ່ນ້ອງລະ? ໂດຍ. ລຸງໜວດເພິ່ນມີຫຍັງແດ່? ລຸງໜວດກັບບ່າວບຸນ. ໂດຍ ບ່າວບຸນນັ້ນ ບ່າວບຸນບ້ານປ່າເນາະ. ຕູດບ່າວຈັນ. ເນາະ. ໂອ້ ຫຼາຍຢູ່. ຕູດນຳໃຜກໍໄດ້ດອກ ຄະແນນວ່າອັນຂອງກິນຍັງມີຫຼາຍ ຂ້ອຍກໍບໍ່ໄດ້ກິນຫຼາຍປານນັ້ນດອກ. ໂອ້ ສົ່ງຂາດພຸ້ນແຫຼະຈັນເອີຍ ສົ່ງຈົນຂາດພຸ້ນແຫຼະ. ຄົນລະຄຳສອງຄຳກໍດີອົກດີໃຈເລີຍເນາະ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ກໍດີແລ້ວເນາະ ຍັງມີແບບທາງຜູ້ໃຫຍ່ເນາະ ເພິ່ນຍັງຊົດຊ່ວຍຄ່າອາຫານ ອາຫານຂຶ້ນບ້ານໃໝ່ເນາະ. ໂດຍ. ແຕ່ວ່າມາທາງລຸງໜວດນຳເນາະ ແລ້ວກໍທາງບ່າວບຸນເນາະ. ໂດຍ. ແລ້ວບ່າວຈັນມີບໍ່? ທາງລຸງຈັນ ບ່າວຈັນ ບ່າວຈັນກໍມີ ແລ້ວກໍທາງອັນບ່າວບຸນສາລະວັນກໍມີເດ້. ລຸງເຮີມນີ້ເຕັ້ນເນາະ ເພິ່ນ ໂດຍ ລຸງເຮີມເພິ່ນແຈ້ງເຕັ້ນພີ່ນ້ອງເນາະ. ໂອ້ ສະແດງວ່າ ໂອ້ ຫຼາຍເນາະ ຫຼາຍທ່ານເນາະ. ໂດຍ. ທີ່ວ່າເພິ່ນຊ່ວຍນ້ອງນ້ຳມາໃນມື້ຂຶ້ນບ້ານໃໝ່ເພິ່ນ ພີ່ນ້ອງເນາະ. ບຸນວາດສະໜາຂອງນ້ອງເພິ່ນນຳແດ່. ແມ່ນໆໆ. ນ້ອງເພິ່ນກໍກະຕັນຍູຮູ້ຄຸນພໍ່ແມ່ເນາະ. ແມ່ນ ມື້ທີ່ວ່າຊຸມເຈົ້າເຂົ້າມາຫານ້ອງເພິ່ນດຸໆນະ ຊ່ວງນັ້ນນະ ບອກວ່າທີມງານເຮົານີ້ແຫຼະເນາະ ເຫັນແຕ່ນ້ອງນ້ຳໄຫ້ ໄຫ້ ໄຫ້ ເປັນຫຍັງ? ຂ້ອຍກໍເລີຍຢາກຮູ້ ຂ້ອຍກໍເລີຍຢາກຮູ້ ຂ້ອຍກໍເລີຍຊິຖາມລາວ ຂ້ອຍຖາມລາວແລ້ວກີ້ນີ້. ດີໃຈ. ດີໃຈບໍ່ນະ? ດີໃຈບໍ່? ໂອ້ ບໍ່ໄດ້ໄຫ້ເສຍໃຈບໍ່? ບໍ່ໄດ້ໄຫ້ເສຍໃຈ ໄຫ້ດີໃຈເນາະ. ເສຍໃຈເລື່ອງຫຍັງ? ເຮືອນກໍແລ້ວແຫຼະເນາະ. ໂດຍ. ມີຄົບແຫຼະ ຫຍັງກໍໄດ້ ມີແຕ່ດີໃຈ. ນ້ຳຕາແຫ່ງຄວາມປາບປື້ມ ປາບປື້ມກໍວ່າໄດ້. ຢ່າວ່າໃຫ້ເສຍໃຈເຮືອນແລ້ວ. ບໍ່ ເສຍໃຈເຮືອນແລ້ວ ບໍ່ແມ່ນເດ້ເນາະ. ບໍ່ແມ່ນ. ອໍ ກໍຄືເວລາເຮົາເວົ້າອີ່ຫຍັງໄປແບບຄຳທີ່ໃດທີ່ວ່າມັນໂດນໆເນາະ ນ້ອງເພິ່ນກໍນ້ຳຕາອອກແບບວ່າບໍ່ຮູ້ໂຕຫັ້ນນະ ພີ່ນ້ອງເອີຍເນາະ. ຄືເນາະ ເວລາອັນທີມງານອ້າຍຖາມແບບນີ້ເນາະ. ໂດຍ. ຢ່າງເຊັ່ນ ຕໍ່ໄປອັນ ນ້ອງນ້ຳຊິໄດ້ຢູ່ເຮືອນຫຼັງນີ້ບໍ່ ແບບນີ້ຫັ້ນນະ. ນ້ອງນ້ຳກໍຕ້ອງຄິດແຫຼະ ພີ່ນ້ອງເອີຍເນາະ. ຄິດວ່າ ອັນທາງ ພໍ່ແມ່ຢູ່ກໍດີໃຈແລ້ວ. ເນາະ ໂດຍ. ກຳມະສິດກໍຢູ່ນຳເຈົ້າໃດ ເພາະວ່າເຮືອນຫຼັງນີ້ເປັນເຮືອນຂອງເຈົ້າໃດ໋. ແມ່ນໆ. ອັນເຮືອນ ອັນທາງນີ້ທາງບ່າວເຜິ້ງກໍຍັງບໍ່ທັນຮູ້ເນາະ ປ້າລຸງເພິ່ນກໍຢາກຮູ້ ຢາກໃຫ້ແຈ້ງທາງນ້ອງນ້ຳວ່າ ອັນເຮືອນຫຼັງນີ້ ແລະ ທີ່ດິນພື້ນນີ້ນີ້ ເປັນກຳມະສິດຂອງທາງນ້ອງນ້ຳເພິ່ນ ເພິ່ນວ່າເນາະ. ແມ່ນໆ ກໍທາງນ້ອງນ້ຳເພິ່ນຢູ່ແລ້ວ. ເປັນລາຍເຊັນ ລາຍລັກອັກສອນຫຍັງກໍແມ່ນ ສະເພາະນ້ອງນ້ຳໃດ໋ ທີ່ວ່າເພິ່ນຢາກຊ່ອຍມາໃດ໋. ເຈົ້າ ເຈົ້າ ໂດຍ ໂດຍເນາະ. ເຈົ້າບໍ່ຕ້ອງຄິດຫຍັງຫຼາຍ. ອັນກະສຸດແລ້ວແຕ່ທາງນ້ອງນ້ຳອີກເທື່ອໜຶ່ງໄດ້ບັດນີ້ເນາະ. ແມ່ນໆ ກະເຮົາກະຊິຊີ້ນົກເປັນນົກ ຊີ້ໄມ້ເປັນໄມ້ໃຫ້ທາງນ້ອງເພິ່ນກະບໍ່ໄດ້ອີກ. ບໍ່ໄດ້ເນາະ ເພາະວ່າລາວກໍຕ້ອງເອົາຄອບຄົວລາວນຳ. ໂດຍເນາະ. ພໍ່ແມ່ ແລະ ຜູ້ທີ່ວ່າໃຫ້ກຳເນີດມາຫັ້ນແຫຼະເນາະ. ໂດຍ. ເປັນພະໃນບ້ານນັ້ນດີລໍແຫຼະພີ່ນ້ອງເນາະ ຖິ້ມເພິ່ນບໍ່ໄດ້ແນ່ນອນເນາະ. ຕ້ອງຢູ່ນຳເພິ່ນ. ຕ້ອງໃຫ້ເພິ່ນແບບ ຈັ່ງໃດກໍໄດ້ຢູ່ນຳຫັ້ນແຫຼະພີ່ນ້ອງເນາະ. ແມ່ນໆ. ເຮົາກັບຊຸມເຮົາສ້າງແລ້ວ ແລ້ວກໍແລ້ວດອກ ຊຸມເຮົາກໍໄດ້ບໍ່ໄດ້ມີສິດອີ່ຫຍັງເນາະ. ໂດຍ ກໍມີແຕ່ມາສະແດງຄວາມຍິນດີກັບນ້ອງເພິ່ນເນາະ ໂດຍ ໃນວັນທີ 5 ເດີພີ່ນ້ອງເດີເນາະ ວັນເສົາ ວັນທີ 5 ເນາະ ເນາະ ໂດຍ ວັນທີ 20 ໂອເຄ ເອີຍ ວັນເສົາ ວັນທີ 20 ອັນນ່າ ຂຶ້ນຈັກໂມງ? ຂຶ້ນຈັກໂມງ? ປະມານ 6 ໂມງ. ເຮັດແບບໃດນີ້ນະ ແຫ່ບໍ່? ຂ້ອຍບໍ່ຮູ້ຄືກັນ. ແລ້ວແຕ່ທາງຕູ້ພໍ່ຕູ້ແມ່ບໍ່ ຫຼືວ່າ ໂດຍ ແລ້ວແຕ່ເຈົ້າ? ຄິດວ່າແຫ່ສາມຮອບ. ເອົາເປັນຕາມຮີດຕາມຄອງເຈົ້າກໍໄດ້ເນາະ. ມັນລະຈັ່ງແຈ້ງໃໝ່ເນາະ ຍັງອີກ ໂດຍ ເວລາອີກມື້ໜຶ່ງເນາະ ມື້ອື່ນວັນທີ 4 ພີ່ນ້ອງເອີຍເນາະ. ດຽວມາຖາມຕູ້ພໍ່ຕູ້ແມ່ເພິ່ນນຳ. ເລື່ອງຂຶ້ນເຮືອນຂຶ້ນຊານນີ້ ທາງນ້ອງນ້ຳກໍໄດ້ປຶກສາຫາລືກັບຕູ້ພໍ່ຕູ້ແມ່ຢູ່ບໍ່ນ້ອງລະ? ໄດ້ລົມກັນຢູ່ບໍ່? ຍັງ ມື້ອື່ນກ່ອນ. ມື້ແລງບໍ່? ຄັນເປັນໄປໄດ້ກໍໃຫ້ນ້ອງນ້ຳລອງລົມກັບຕູ້ພໍ່ຕູ້ແມ່ເບິ່ງເນາະ. ໂດຍ ແລ້ວກໍຖາມເພິ່ນວ່າ ທາງແມ່ຢາກໃຫ້ຂຶ້ນເຮືອນແນວໃດ? ຢາກເອົາແບບຮີດຄອງບ້ານເຮົາບໍ່ ຫຼືວ່າເອົາແບບຮີດຄອງທາງສາສະໜາພຸດເນາະ? ຄັນທາງວ່າທາງໃດສະບາຍໃຈກວ່າກໍເອົາທາງນັ້ນຫັ້ນນະເນາະ. ທາງເຮົາກໍບໍ່ໄດ້ບັງຄັບ ຫຼືວ່າບໍ່ໄດ້ຊີ້ທາງໃຫ້ນ້ອງໄປຈັ່ງຊີ້ຈັ່ງຊີ້ເນາະ. ກໍແລ້ວແຕ່ຊຸມເພິ່ນນະ ເພິ່ນວ່າ ໂດຍ ແບບໃດເພິ່ນສະດວກ ເພິ່ນກໍ ໂດຍ ໃຫ້ເພິ່ນເອົາຫັ້ນນະ. ໂດຍ ຊຸມເຮົາກໍບໍ່ໄດ້ບັງຄັບວ່າຕ້ອງເຮັດແນວນັ້ນແນວນີ້ດອກພີ່ນ້ອງເນາະ. ແບບວ່າລຽບງ່າຍກໍແຮງສະບາຍແຫຼະ ມັນຈັ່ງບໍ່ເປືອງເນາະ. ໂດຍ ແບບນັ້ນລະວ່ານ້ອງນ້ຳ. ທາງຄອບຄົວເພິ່ນບໍ່ໄດ້ຖືສາສະໜາຄຣິດເດ້ເນາະ? ບໍ່ ບໍ່ໄດ້ຖືຕິ? ກໍງ່າຍ. ຜີບໍ່? ຖືຜີ ຖືຜີ. ໂອເຄ ບໍ່ໄດ້ຄຣິດເນາະ. ແມ່ນລະ ກໍບໍ່ໄດ້ຄິດຫຍັງຫຼາຍເນາະ. ໂດຍ ບໍ່ຕ້ອງຖືດອກຄຣິດ. ອ້າວ ມີຫຍັງຢາກລົມກັບນ້ອງເພິ່ນກໍລົມເດີ ຂ້ອຍຊິຂໍໂຕເລີຍເດີ ບັດນີ້ເດີ. ໂດຍ ໂດຍ ທາງບ່າວເຜິ້ງບ່າວນ້ອຍເພິ່ນເນາະ. ໂດຍ ໂດຍ ເອົາ ສະບາຍດີກ່ອນເດີ ສະບາຍດີ ນ້ອງນ້ຳເດີ. ໂດຍ ໂດຍ ໂດຍເນາະ. ກໍຂໍຂອບອົກຂອບໃຈທາງອາຈານລາວ ໂດຍ ໂດຍ ທີ່ເຂົ້າມາໃຫ້ຄຳແນະນຳອີກ ໂດຍ ໂດຍ ຊ່ອງທາງໜຶ່ງເນາະ. ໂດຍ ໂດຍ ຂໍຂອບອົກຂອບໃຈທາງອາຈານເພິ່ນຫຼາຍໆເນາະ. ໄປຊະ ໄປກ່ອນເດີ. ເນາະ ໂດຍ ໂດຍ ໂດຍ. ມີແຕ່ໃຫ້ທາງນ້ອງນ້ຳເພິ່ນພາຂຶ້ນເບິ່ງຫຼັງຄາ ບໍ່ແມ່ນຫຼັງຄາ ເບິ່ງເຮືອນ ບໍ່ເປັນຂຶ້ນໃນຫຼັງຄາ ເບິ່ງເຮືອນກ່ອນເນາະ. ແຕ່ວ່າບ່າວເຜິ້ງເນາະ ຂຶ້ນບໍ່? ເຈົ້າຊິຂຶ້ນບໍ່? ຂຶ້ນກໍຂຶ້ນ. ຂຶ້ນກໍຂຶ້ນ ຈະໄປ. ຂ້ອຍຍັງບໍ່ເຄີຍເຫັນເດ້ ເພາະວ່າຂ້ອຍລົງໄປອາທິດໜຶ່ງບໍ່ໄດ້ ບ່າວເຜິ້ງເອີຍ. ມື້ເວັນນີ້ກໍຂຶ້ນໄດ້ເນາະນ້ອງນ້ຳ. ຂຶ້ນແລ້ວບໍ່ນີ້? ອໍ ຂຶ້ນອີກກໍໄດ້ ບໍ່ເປັນຫຍັງ ສອງເທື່ອກໍໄດ້. ບາງທີເຈົ້າລືມກໍມີເດ້. ມັນຢາກມືດແດ່ເດີພີ່ນ້ອງເນາະ. ມືດບໍ່? ມີບໍ່ໄຟນະ? ບໍ່ມີບໍ່? ບໍ່ໄດ້ຈູດມັນ. ອໍ ບໍ່ເປັນຫຍັງ ບໍ່ເປັນຫຍັງ. ດຽວໄຕ້ແພັດເຮົາກໍໄດ້. ເອົາ ເຈົ້າມີແພັດບໍ່? ຂ້ອຍບໍ່ມີເດ້. ມືດຄືຢູ່ ມືດຄືຢູ່. ເອົາ ໄຂສະຫວ່າງ ຄວາມສະຫວ່າງກໍໄດ້. ເບິ່ງແປັບໜຶ່ງເດີ ໄຕ້ແພັດກ່ອນ. ບັນຍາກາດຍາມຄ່ຳໆແລງໆ ພີ່ນ້ອງເນາະ ທາງບ້ານນ້ອງນ້ຳເຮືອນງາມ ວິວທິວທັດກະ ວຽດ ອາກາດປອດໂປ່ງມື້ນີ້ເນາະ. ແຕ່ຕອນນີ້ກະຍັງເຫຼືອແຕ່ທາງງົບປະມານຫ້ອງນ້ຳພີ່ນ້ອງເນາະ. ແລ້ວວຽກແລ້ວງານທາງຂຶ້ນເຮືອນຂຶ້ນຊານຂອງນ້ອງນ້ຳເພິ່ນ ແລ້ວກະງົບປະມານຈາກການຂຶ້ນເຮືອນເຫຼືອເທົ່າໃດ ກະຊິໄດ້ມາສົມທົບກັນອີກເທື່ອໜຶ່ງຫຼືບໍ່ພີ່ນ້ອງເນາະ. ກະຕິດຕາມຮັບຊົມໄປນຳກັນອີກເນາະ. ທາງບ່າວເຜິ້ງກະໃຫ້ຄຳຕອບຍັງບໍ່ທັນໄດ້ເນາະພີ່ນ້ອງ ເພາະວ່າທາງບ່າວເຜິ້ງຍັງບໍ່ມີທຶນມາສົມທົບທາງບ້ານນ້ອງນ້ຳເພິ່ນພີ່ນ້ອງເນາະ. ໂດຍ ກະມີແຕ່ໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ແນະນຳເນາະວ່າແນວໃດຖືກ ອັນໃດຄວນ ສົມມາພາຄວນບໍ່ ແລ້ວກະມີແຕ່ຈັ່ງຊັ້ນພີ່ນ້ອງເນາະ. ໂດຍ ເຮົາກະມີແຕ່ອາສາເປັນສະພານບຸນໃຫ້ທາງພໍ່ແມ່ປ້າລຸງເນາະ ທາງຜູ້ໃຫຍ່ໃຈບຸນເພິ່ນເນາະ. ຄວາມຄິດຄວາມອ່ານກະຕາມຜູ້ຫຼັກຜູ້ໃຫຍ່ເພິ່ນເນາະ ແລ້ວແຕ່ທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ. ໂດຍ ອັນນີ້ກະເບິ່ງພໍຄ່າວໆກ່ອນ. ນີ້ແຫຼະຄືແລ້ວເປັນທີ່ຮຽບຮ້ອຍແລ້ວເນາະ. ມີຫຍັງກະໄດ້ແລ້ວເບິດແລ້ວ. ບ້ານເຈົ້າກະມ່ວນເນາະ ເປີດເພງຕຶມໆແຕ່ຫົວຄ່ຳຊ້ຳເນາະ ພີ່ນ້ອງເອີຍ. ເນາະ ຈັກໜ່ອຍກະມີຫ້ອງນ້ຳເກີດຂຶ້ນພີ່ນ້ອງເນາະ ອຸປະກອນຄົບຮຽບຮ້ອຍ ຫີນຊາຍນີ້ໜ້າຈະບໍ່ພໍເນາະ. ທາງໃດເອົາມານີ້ ທາງລຸງບໍ່? ມາ ອັນເສົາກັບທໍ່ເນາະ ນ້ຳນີ້ ບ່າວຊຽງ ບ່າວຊຽງ ຊຽງບໍ່? ໂດຍ ໂອ້ ເນາະພີ່ນ້ອງ ບ່າວຊຽງ ບ່າວຊຽງເອົາມາມື້ໃດ? ເອົາມາມື້ໃດ? ວັນທີ ແຕ່ສາມມື້ສີ່ມື້ແລ້ວວະເນາະ. ໂອ້ ໂອເຄ ໂອເຄ ພໍດີມື້ທີ່ເຮົາຂຶ້ນມາກະພໍດີທາງອັນມາກະພໍດີເຫັນທໍ່ກັບເສົາເລີຍເນາະ. ເດ້ ນ້ອງຂອງນ້ອງນ້ຳເພິ່ນມາແລ້ວເນາະ. ໄປ ເອົາຊະ ທາງບ່າວນ້ອຍກໍຊິກັບກ່ອນ ທາງບ່າວເຜິ້ງ ເຄີຍຫຼ້າເພິ່ນຊິຢູ່ຕໍ່ບໍ່ ຫຼືວ່າ ຢູ່ຕໍ່ຈັກເລັກຈັກໜ້ອຍເນາະ ໂອ້ລົມກັບນ້ອງເພິ່ນກ່ອນເນາະ. ໂດຍ ໂດຍ ທາງບ່າວນ້ອຍກໍຊິຂໍໂຕໄປກ່ອນ. ໂດຍ ເປີດຕາແລ້ວພີ່ນ້ອງເນາະ ກັບມາກັບຕົວເໝືອນເດີມ. ໃຫ້ນ້ອງນ້ຳເພິ່ນພາລົງໄປເລາະເບິ່ງຂ້າງຮົ້ວຂ້າງຄັງ ຂ້າງຮົ້ວຂ້າງສວນເພິ່ນກ່ອນພີ່ນ້ອງເນາະ. ເປັນໃດນ້ອງຫຼ້າ ອັນ ຜັກຫຍ້າຂ້າຫຸ່ນເຈົ້າ ພໍຊິໄດ້ເຮັດສົ້ມຫຼືບໍ່? ຍັງ. ຍັງບໍ່? ໂດຍ. ຫາກໍອອກງອກບໍ່ນ້ອງຫຼ້າ? ໂດຍ ຍັງ. ເຈົ້າເນາະ ອາກາດກໍເລີ່ມເຢັນໆ ອົດໃຈລໍຄອຍອີກເລັກນ້ອຍພີ່ນ້ອງເນາະ ເພາະວ່າຫ້ອງນ້ຳ ສ້າງຫ້ອງນ້ຳຢູ່ບ່ອນນີ້ປຸບ ກໍໜ້າຈະໄດ້ ຈັກຊິຫັນໜ້າໄປທາງນີ້ ຫຼືວ່າຫັນໄປທາງນີ້ ກໍແລ້ວແຕ່ເພິ່ນອີກພີ່ນ້ອງເນາະ. ໃຫ້ນ້ອງນ້ຳພາເລາະເບິ່ງຜັກຫຍ້າຂ້າຫຸ່ນນ້ອງເພິ່ນກ່ອນພີ່ນ້ອງເນາະ. ຮຽບຮ້ອຍຄືເກົ່າບໍ່ນ້ອງຫຼ້າ? ໂດຍ. ໂອ້ ຮຽບຮ້ອຍຄືເກົ່າລາວວ່າເນາະ. ຜັກບຸ້ງເຈົ້າອອກແລ້ວບໍ່ນ້ອງຫຼ້າ? ອອກແລ້ວ. ອໍ ໂຕ ແຕ່ຈັກມື້ແລ້ວເຈົ້າປູກມານີ້? ໄດ້ແລ້ວປະມານ 4 ມື້. ຜັກອັນນີ້ເອົາມາປູກໃໝ່ບໍ່ນ້ອງຫຼ້າ ຫຼືມັນຫ່ຽວລົງຈັ່ງຊີ້? ປູກໃໝ່. ອໍ ເອົາເປັນຕົ້ນມາແຊມລົງເລີຍ. ໂດຍ. ເນາະ ນ້ອງເພິ່ນກໍຢາກປູກຢາກຝັງຢູ່ພີ່ນ້ອງເນາະ. ໃນເມື່ອນ້ອງເພິ່ນມີໂອກາດແລ້ວ ກໍຊ່ວງນີ້ກໍຍັງວຸ້ນໆຢູ່ເນາະ. ໂດຍ. ກໍຍັງວຸ້ນໆຢູ່ເດ້ ສຳລັບອັນເຮົາເບິ່ງນີ້ພີ່ນ້ອງເນາະ ເພາະວ່າທາງນ້ອງເພິ່ນຈັກຊິເລື່ອງໃດແດ່ເນາະ. ແຕ່ບາດນີ້ຄືຊິໂລ່ງອົກໄປແລ້ວ ເລື່ອງອັນອາຫານການຢູ່ການກິນ ຮັບແຂກຮັບຄົນມາເນາະນ້ອງຫຼ້າ. ຮຶບ ຜັກທາງນີ້ ໃສ ອອກແລ້ວບໍ່? ມັນຕົ້ນບັກພິກ. ຢຽບຜັກເຈົ້າບໍ່ຈັກອັນນີ້ເນາະ ໃຊ່ນ້ອງຫຼ້າ. ເອີ ນີ້ເດ້ເນາະ ອອກແລ້ວພີ່ນ້ອງເອີຍ ນີ້ເນາະ ກຳລັງຕົ້ນນ້ອຍໆ. ຈັກໜ້ອຍກໍໄດ້ກິນແລ້ວບາດນີ້. ເຈົ້າຢ່າໄປເຮັດສົ້ມເດ້ນ້ອງຫຼ້າ. ໂດຍ. ມັນເຮັດສົ້ມຜັກບໍ່ໄດ້ເດີ ຜັກບົ້ງເນາະ. ມື້ໜ້າທາງນ້ອງນ້ຳຊື້ມາໃຫ້ທາງນ້ອງນ້ຳເພິ່ນ ນ້ອງນ້ຳເພິ່ນຖາມວ່າ ຜັກບຸ້ງນີ້ເຮັດສົ້ມຜັກໄດ້ບໍ່ ເພິ່ນວ່າເນາະ. ທາງບ່າວເຜິ້ງກໍບໍ່ເຄີຍພີ່ນ້ອງເອີຍເນາະ. ເອີຍ ວ່າຄົນບໍ່ຮູ້ ແຕ່ຄົນບໍ່ຮູ້ມາຖາມກັນບາດນີ້ເນາະ. ແຕ່ກໍບໍ່ເຄີຍກິນພີ່ນ້ອງເອີຍເນາະ ກໍເລີຍຕອບນ້ອງເພິ່ນໄປວ່າຄືຊິບໍ່ໄດ້ເນາະ ເພາະວ່າເຮົາບໍ່ເຄີຍກິນຫັ້ນນະເນາະ. ຜັກບຸ້ງກໍຈະມີແຕ່ຜັດເນາະ. ຖ້າວ່າຜັກບຸ້ງອີກອັນໜຶ່ງກໍມີແຕ່ເອົາມາກິນກັບຈຳພວກສົ້ມຕຳນີ້ ກໍຈະມີຜັກບຸ້ງ ຜັກບຸ້ງອີ່ຫຍັງເນາະ ຜັກບຸ້ງນາບໍ່? ໜ້າຈະຜັກບຸ້ງນານີ້ແຫຼະເນາະ. ອັນນີ້ກໍອາບນ້ຳນີ້ກໍຄືຊິຍັງໜາວຢູ່ເນາະນ້ອງຫຼ້າ. ໂດຍ. ລົມພັດເຢັນວີໆເດ້. ເອົາ ອົດເອົາອີກຈັກໜ້ອຍເນາະ. ກອງຫີນກອງຊາຍນ້ອງນ້ຳເພິ່ນກໍຈັດການເອງພີ່ນ້ອງເອີຍເນາະ. ເຮັດຄົນດຽວເລີຍບໍ່ນ້ອງຫຼ້ານີ້? ອີ່ແມ່ນະ. ຕູ້ແມ່ເພິ່ນຕັດໄມ້ມາໃຫ້ເນາະ. ໂດຍ. ນະ ເຫັນບໍ່ ໄມ້ເສດສັ້ນໆຈັ່ງຊີ້ນີ້ເກັບໄວ້ເດີນ້ອງຫຼ້າ ບໍ່ໄດ້ຈະທ່ອນໄວ້ເນາະ. ໂດຍ. ເຮົາມາຕັດແລ້ວກໍເຮັດຄາໃສ່ ເຮັດຕັ່ງນັ່ງ ເຮົາກໍຊິບໍ່ໄດ້ນັ່ງກັບພື້ນ ເວລາຍາມໜາວ ປ້າລຸງ ຜູ້ເຖົ້າຜູ້ໂອມານັ່ງຫຼິ້ນກອງໄຟ ມານັ່ງເບິ່ງເຮືອນງາມ ກະເອົາຕັ່ງມາໃຫ້ເພິ່ນນັ່ງເນາະ ບໍ່ຕ້ອງໃຫ້ເພິ່ນນັ່ງພື້ນເນາະ. ໂດຍ. ໂດຍ. ອັນນີ້ກະເບິ່ງນຳແດ່ໃດ໋ ເດັກນ້ອຍແລ່ນຢອກກັນຕົກຕຸ້ຍລົງຫັ້ນນະ. ເດັກນ້ອຍຢາກໂດດກະຢ່າເຂົາລະ. ນ້ອຍໂດດກະຢ່າເຂົາແຫຼະ ລາວວ່າພີ່ນ້ອງເນາະ. ກໍຄືຊິຮູ້ຄວາມຢູ່ ແຕ່ວ່າເນາະ ເດັກນ້ອຍກໍໄດ້. ເຂົາເຫັນຄືກັນ ແຕ່ເຂົາຢາກໂດດ. ອ້າວ ທີມງານເຮົາກໍເລີ່ມຫຼັ່ງໄຫຼເມືອພີ່ນ້ອງເນາະ. ໂອ້ ຟ້າມືດຄຶ້ມມາແລ້ວກ່ອນນະພີ່ນ້ອງເນາະ. ຄືຊິບໍ່ມີຝົນຕົກດອກເນາະ. ໂດຍ. ຫວັງວ່າພາຍຸຝົນກໍຢ່າເພີ່ມເຂົ້າມາກໍແລ້ວກັນເນາະ. ວັນທີ 5 ຟ້າໃໝ່ ຟ້າງາມ. ຕອກນີ້ ມື້ເຊົ້ານີ້ຕອກກັບມືເອງ ຈົນດຳໝົດ. ອໍ ຈົນຂຽວ. ທາຢາແລ້ວບໍ່ນີ້? ບໍ່ໄດ້ທາ. ຢາມົງຢາມົງກໍບໍ່ມີຊ້ຳ. ໂດຍ. ພີ່ນ້ອງເອີຍເນາະ. ນຶກກໍມັນດີ. ນັ້ນມັນກໍດີ ເນາະ. ເນາະ ທາງບ້ານເພິ່ນຊິມີແຕ່ຈັ່ງຊີ້. ບາງຄົນກໍເປັນໄຂ້ເປັນໄອນີ້ກໍບໍ່ໄດ້ກິນຫືດກິນຢາ ມີບໍ່ນ້ອງນ້ຳແບບນັ້ນ? ບາງເທື່ອຄັນມີເງິນກິນຢາຄືກັນ. ເນາະ ໄປອັນຫາທາງພໍ່ຕູ້ ອັນພໍ່ຕູ້ອາລຽກເພິ່ນເມື່ອກີ້ນີ້ນະ ພໍ່ຕູ້ແຂວວອງຫັ້ນເດ້. ໂດຍ. ເພິ່ນກໍບໍ່ມີຢາກິນ ລາວກໍ ລາວເປັນປວດຫົວ ລາວກໍບໍ່ມີຢາກິນເນາະ. ເຂົ້າໄປບ້ານຕານາງມາເມື່ອກີ້ນີ້ນ້ອງນ້ຳເອີຍ. ໂດຍ. ອໍ ໄປປີນພູມາເມື່ອກີ້ນີ້ເມື່ອຍຂະໜາດ. ນ້ອງນ້ຳກໍປີນພູບ່ອຍຢູ່ບໍ່? ບໍ່ຮູ້. ແຕ່ເຈົ້າໄປຂຶ້ນພູຂຶ້ນຫຍັງນີ້ນະ ຂຶ້ນດຸຢູ່ບໍ່? ໄປຂຶ້ນພູກໍເມື່ອຍຄືກັນນະ. ເມື່ອຍເນາະ ຂຶ້ນພູເນາະ. ໂອ້ ໂຕ ພີ່ນ້ອງເນາະ ນ້ຳລາຍຈົນໜຽວລົງມາ. ສາມ ແຕ່ຂ້ອຍຂຶ້ນ ສາມເຄີຍຂຶ້ນໄປ ແບກເຄື່ອງໜັກນີ້. ໂອ້ ໂຕເນາະ ເຈົ້າໄປແຕ່ລະເທື່ອກໍມີແຕ່ແບກກະຕ່າ. ໂດຍ. ອັນກະຕ່າໃສ່ຫຼັງນະເພິ່ນເອີ້ນຫຍັງ? ສາງ. ສາງ. ຖົງ. ຖົງ. ໂດຍ. ຕອນມາແລກໆ ນ້ອງນ້ຳເພິ່ນເຫຼືອງໆ ຊີດໆ ພີ່ນ້ອງເນາະ ໄປແບກກະເປົາ ໄປຫຍັງເກາະເພິ່ນເອີ້ນນະ ແຄມ. ແຄມ. ແບກແຄມ ລຸງຈັນແບກໂລດ ຈົນນັ້ນ ຈົນຫງາຍເງີບ ພີ່ນ້ອງເນາະ. ໜັກຢູ່ໃດ໋ ເຫັນວ່າເປັນຫຍ້າເປັນຫຍັງກະ ພີ່ນ້ອງເນາະ. ໂອ້ ທາງນັ້ນເພິ່ນເປີດເພງແລ້ວ ພີ່ນ້ອງເນາະ. ເຂົາພະເຢຊູເຂົາ. ເພງພະເຢຊູບໍ່ນີ້? ໂດຍ. ເນາະ ເຮັດມັນພຽງສະຕິງລັອກພີ່ນ້ອງເອີຍເນາະ. ບໍ່ ຂໍໂທດຂໍອະໄພພີ່ນ້ອງເອີຍເນາະ ເວົ້ານົວຫົວມ່ວນຈັກໜ່ອຍເດີພີ່ນ້ອງເນາະ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເນາະ. ສຳລັບຄລິບນີ້ກໍຄືຊິໄດ້ລາລົງແລ້ວພີ່ນ້ອງເອີຍເນາະ. ຄືຊິໄດ້ພໍ້ກັນມື້ອື່ນ ຕຽມງານຕຽມການກັນພີ່ນ້ອງເອີຍເນາະ. ເພາະວ່າຊິໄດ້ ຜູ້ໃດມາແຕ່ເຊົ້າໄດ້ກໍມາພີ່ນ້ອງເອີຍເນາະ. ທີມເຮົາກໍຊິພັກແຖວໃກ້ໆນີ້ແຫຼະເນາະ ເພື່ອວ່າປະຢັດເວລາໃນການເດີນທາງນຳແດ່ ປະຢັດນ້ຳມູກນ້ຳມັນເນາະພີ່ນ້ອງ. ນອນຫ້ອງພັກບ້ານດົງນະ. ໂດຍ ໜ້າຊິຢູ່ແຖວນີ້ແຫຼະເນາະ. ແຖວນີ້ກໍໄດ້ແລ່ນລົງວຽງໄຊນຳໝູ່ພຸ້ນແຫຼະເນາະ. ໂດຍ ເອົ້າ ສະລະເນາະ ນ້ອງຫຼ້າ ອ້າຍຊິຂໍຕົວລາໄປກ່ອນເນາະມື້ນີ້. ໂດຍ ພໍ້ກັນມື້ໜ້າເນາະນ້ອງຫຼ້າເນາະ. ໂດຍ ເອົາເດີ ອັນມື້ ສະບາຍດີ. ໂດຍ ມື້ອັນຕຽມງານຕຽມການນີ້ກໍ ບໍ່ມີໃຜເຂົ້າມາເລີຍ. ຈັ່ງວ່າທາງອ້າຍກໍບໍ່ຮູ້ກັນນ້ອງຫຼ້າ. ມື້ອັນຂຶ້ນເຮືອນໃໝ່ໃສ່ຫຍ້າງາມນີ້ນ້ອງຫຼ້າບໍ່ຕ້ອງໄຫ້ເດີ. ໂດຍ ເຮັດຍິ້ມງາມໆເດີນ້ອງຫຼ້າເດີ. ໂດຍ ເນາະ ປ້າລຸງຖ້າເບິ່ງພາບບັນຍາກາດນັ້ນຢູ່ເນາະ. ໂດຍ ເອົ້າ ຈັ່ງໃດກະສູ້ໆເນາະ. ຕໍ່ໄປນີ້ທາງພວກອ້າຍກະຊິໄດ້ໄປທາງອື່ນຕໍ່ໃດ໋. ໂດຍ ເນາະ ເຈົ້າກະອັນໃດທີ່ແບບວ່າຟັງແລ້ວມັນຮູ້ສຶກໃນໂຕເອງວ່າ ອັນນີ້ເຮົາພໍຊິເຮັດໄດ້ ເຮົາເຮັດແລ້ວມັນຊິດີຂຶ້ນ ເຮົາກະປັບປຸງຕົວເນາະ. ໂດຍ ໂດຍເນາະ ທາງເຮົາກະມີແຕ່ໄດ້ແຕ່ບອກແນວທາງພີ່ນ້ອງເນາະ ແຕ່ຊີ້ແນະນຳໃຫ້ວ່າ ເຈົ້າໄປທາງນີ້ເດີ ມັນກະເປັນໄປບໍ່ໄດ້ເນາະ. ເອົ້າ ລາແຫຼະນ້ອງຫຼ້າເນາະ. ສະບາຍດີ. ໂດຍ ໂດຍ ໂດຍເນາະ. ກະສ່ຳນີ້ແຫຼະພີ່ນ້ອງເນາະ ບໍ່ມີຫຍັງຫຼາຍ. ທາງບ່າວເຜິ້ງກະຈັກຊິບອກແນວໃດ ກະຄ່ອຍໆເວົ້າໄວ້ມື້ລະນິດມື້ລະໜ້ອຍພີ່ນ້ອງເນາະ. ເວົ້າຫຼາຍຢ້ານນ້ອງເພິ່ນລືມເນາະ. ສຳລັບຄລິບນີ້ກະລາແລ້ວພີ່ນ້ອງເນາະ. ພໍ້ກັນຄລິບໜ້າ ຫາບ່ອນພັກບ່ອນເຊົາກ່ອນພີ່ນ້ອງເນາະ. ຄລິບນີ້ກະເອົາເປັນວ່າສະບາຍດີພີ່ນ້ອງ.